ສະບາຍດີ ສະບາຍດີຍາມສວຍເດີທຸກຄົນ. ມີຄົນຖາມວ່າໄດ້ໄປຖອນແຂ້ວສາວລະຫວາ? ກໍຄືຍັງບໍ່ໄດ້ຖອນເທື່ອເນາະ ເພາະວ່າມື້ວານນີ້ໄປເປັນວັນອາທິດ ໝໍບໍ່ຢູ່ ໝໍທີ່ວ່າຖອນແຂ້ວສາວຫັ້ນນະບໍ່ຢູ່ ຟັນຄຸດນະ ແລ້ວເພິ່ນວ່ານັດເປັນວັນອັງຄານ ກໍຄືເປັນມື້ອື່ນ. ຕອນນີ້ທຳໃຈບໍ່ໄດ້ທຸກຄົນເອີຍ. ຈັ່ງແມ່ນທໍລະມານ ເປັນທັງໝົດຫັ້ນນະ ສີ່ເຫຼັ້ມ ເບື້ອງນີ້ສອງ ເບື້ອງນີ້ສອງ ລຸ່ມເທິງ ລຸ່ມເທິງ ແລ້ວລຸ່ມສອງເບື້ອງນີ້ຖອນໄປລຽບຮ້ອຍແລ້ວ. ຖອນເບື້ອງນີ້ຫັ້ນແທ້ກະບວມໜຶ່ງອາທິດ ເບື້ອງນີ້ຫັ້ນເກືອບຮອດເດືອນເນາະ 10 ປາຍມື້ ບວມແທ້ບວມວ່າ ແລ້ວກະໄດ້ ມັນມີການຕິດເຊື້ອ ຫຼືວ່າຈັ່ງໃດແຫຼະ ມັນເຈັບແຮງນະ. ແລ້ວບາດນີ້ອັນທາງເທິງແທ້ມັນປົ່ງອອກມາແລ້ວ ມັນປົ່ງບ້ຽວເນາະ ບິດອອກມານອກນະ ທັງສອງເບື້ອງເລີຍ. ແທນທີ່ຈະປົ່ງຊື່ລົງມາລະ ປົ່ງບ້ຽວອອກມານອກ ແລ້ວເວລາເຮົາຄ້ຽວອາຫານ ມັນຈະກັດກັບພຸງແກ້ມ ແລ້ວມັນຈະເຈັບ. ບາດນີ້ເຈັບກໍຄືເຈັບໄປຮອດຫົວ ເຈັບໄປໝົດເສັ້ນປະສາດ ທໍລະມານຂະໜາດເນາະ. ເປັນແຂ້ວສາວ ຜູ້ໃດເຄີຍເປັນແດ່ ຟັນຄຸດນະ. ມື້ອື່ນທຳໃຈຊິໄປຖອນ ເພິ່ນວ່າຖອນໄດ້ທີລະຂ້າງ. ທີແລກຫັ້ນຢາກຖອນສອງຂ້າງພ້ອມກັນ ແຕ່ເພິ່ນວ່າມັນຊິໜັກເກີນໄປ ກໍຄືເອົາຂ້າງໃດຂ້າງໜຶ່ງກ່ອນ ແລ້ວຈຶ່ງໄປຖອນອີກ. ໂອ້ຍ.